ສະບາຍດີທຸກຄົນ, ມື້ນີ້ຈະມາແນະນຳໃຫ້ຄົນທີ່ຢາກເປີດຮ້ານອາຫານ. ເປີດຮ້ານອາຫານຕ້ອງໃຊ້ປ້າຍແບບໃດ, ຕ້ອງມີອຸປະກອນແນວໃດ ຫຼືວ່າເຄື່ອງມືທາງການຕະຫຼາດແນວໃດ ເພື່ອຈະເຮັດໃຫ້ລູກຄ້າເປັນຕາໜ້າດຶງດູດ, ລູກຄ້າກາຍໜ້າຮ້ານແລ້ວເປັນຕາໜ້າສົນໃຈ. ເຮົາຈະມີປ້າຍທີ່ເໝາະສົມແກ່ການເຮັດຮ້ານອາຫານມາແນະນຳ. ດຽວເຮົາໄປເບິ່ງກັນເລີຍວ່າມີແບບໃດແດ່. ທຳອິດເລີຍກໍຕ້ອງແມ່ນຕູ້ໄຟເນາະ, ເປັນປ້າຍຕູ້ໄຟໜ້າຮ້ານ ຫຼືອາດຈະເປັນປ້າຍສີ່ຫຼ່ຽມກໍໄດ້ເດີ ໃຫ້ມັນມີໄຟ ເພື່ອກາງຄືນລູກຄ້າມາເຫັນ. ນີ້ກໍເປັນຕົວຢ່າງເນາະ ທີ່ເຮົາເຮັດໃຫ້ລູກຄ້າ ກໍຈະມີໄຟອອກເວລາກາງຄືນ ສວຍງາມ. ຕໍ່ມາກໍຈະເປັນປ້າຍເທິງໜ້າຮ້ານເນາະ ໃຫ້ລູກຄ້າເຫັນວ່າ ອໍ ຮ້ານເຮົາແມ່ນຕຶກນີ້ ປ້າຍແບບນີ້ ເປັນສັນຍະລັກຂອງເຮົາ. ກໍຈະມີຫຼາຍວັດສະດຸ ຜ້າໄວນິວ ຫຼືເປັນໄມ້ເຊລາ ເປັນໂລໂກ້ໄຟກໍມີເນາະ. ນີ້ກໍເປັນຕູ້ໄຟທີ່ເຮົາເຮັດໃຫ້ລູກຄ້າຮ້ານລົດດີລົດເດັດຕົວຢ່າງເນາະ. ຕໍ່ມາກໍຈະແມ່ນຮ້ານໝູຍໍປາລີ ເປັນໂຕໜັງສືນູນ ແລະທີ່ຂາດບໍ່ໄດ້ເລີຍກໍຄືປ້າຍຕັ້ງໜ້າຮ້ານ ເວລາລູກຄ້າເບິ່ງຈາກມຸມຕ່ຳຈຶ່ງເຫັນດີ. ມີຫຼາຍຮູບຊົງ ຍັງເປັນຊົງໂຕ A ກໍມີເດີ ເປັນປ້າຍຕັ້ງກໍມີ ແລ້ວກໍຍັງເປັນໂຕໜັງສືເນາະ ເປັນແຜ່ນພາສະປູດຕັດເປັນໂຕກໍມີເດີເຈົ້າ. ມີຫຼາຍຮູບຫຼາຍແບບ ແລະຕໍ່ມາກໍທີ່ຂາດບໍ່ໄດ້ກໍຄືເມນູເດີ ເມນູກໍຈະມີທັງແຜ່ນແຂງຕິດສະຕິກເກີ ປ້າຍຕັ້ງເບີໂຕະ ເມນູເປັນອັດແຂງ ເມນູເປັນເຈ້ຍຊາ ເຈ້ຍດ້ານເນາະ. ແລະແຖມໃຫ້ຢ່າງໜຶ່ງກໍຄືສະຕິກເກີເດີ ສະຕິກເກີຕິດຈອກ ຫຼືສະຕິກເກີຕິດສິນຄ້າ. ທີ່ເຮົາແນະນຳໄປກໍຖືວ່າເກືອບຄົບແລ້ວ, ຖ້າສົນໃຈສາມາດຕິດຕໍ່ໄດ້ເດີ. ແລະນັ້ນກໍຄືປ້າຍທີ່ເໝາະສົມສຳລັບທຸລະກິດຂອງທ່ານເນາະ. ເຊິ່ງເຮົາຜ່ານຈາກປະສົບການໃນການເຮັດປ້າຍມາຫຼາຍປີ ແລ້ວກໍຈາກທີ່ເຮົາເຮັດໃຫ້ລູກຄ້າ ແລ້ວລູກຄ້າເກີດຜົນຕອບຮັບ ເປີດສາຂາ 2 ສາຂາ 3 ຫຼືແນະນຳລູກຄ້າຄົນອື່ນ ແນະນຳໝູ່ເພື່ອນມາໃຊ້ບໍລິການຂອງເຮົາ ຖືວ່າເປັນປ້າຍລັກສະນະແບບນີ້ ຖືວ່າໄດ້ຜົນຮັບດີ ເຮົາກໍເລີຍມາແນະນຳທຸກທ່ານ. ຖ້າວ່າທຸກທ່ານທີ່ຟັງຢູ່ ໝູ່ເພື່ອນຄົນໃດເນາະ ສົນໃຈຢາກເຮັດປ້າຍ ຫຼືວ່າງານຕ່າງໆ ທີ່ເຮົາໄດ້ແບ່ງປັນໄປ ກໍສາມາດເຂົ້າມາປຶກສາເຮົາໄດ້ ປຶກສາໄດ້ຟຣີເດີ. ຂໍຂອບໃຈ.